ໄປທີ່ກອງປະຊຸມວຽກແຮງງານ ແລະ ສະຫວັດດີການສັງຄົມປະຈຳປີ 2025 ເຊິ່ງວ່າໄດ້ຈັດຂຶ້ນໃນວັນທີ 22 ມັງກອນ 2026 ຢູ່ທີ່ນະຄອນຫຼວງວຽງຈັນ. ໃນກອງປະຊຸມ, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ກ່າວວ່າ ກອງປະຊຸມວຽກແຮງງານ ແລະ ສະຫວັດດີການສັງຄົມທົ່ວປະເທດ ປະຈຳປີ 2025 ຄັ້ງນີ້ ແມ່ນຈະໄດ້ພ້ອມກັນລົງເລິກສະຫຼຸບຕີລາຄາຢ່າງເລິກເຊິ່ງຕໍ່ຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມໃນປີ 2025 ທີ່ຜ່ານມາ, ພ້ອມທັງຊອກໃຫ້ເຫັນຈຸດດີ ແລະ ຜົນງານດ້ານຕັ້ງໜ້າທີ່ຄວນສືບຕໍ່ສົ່ງເສີມ, ລວມທັງຍົກໃຫ້ເຫັນສິ່ງທ້າທາຍ, ຈຸດອ່ອນ, ຂໍ້ຄົງຄ້າງ ແລະ ສາເຫດດ້ານຕ່າງໆ, ລວມທັງວິທີການ ແລະ ມາດຕະການຕ່າງໆ ເພື່ອແກ້ໄຂໃຫ້ມີປະສິດທິຜົນ. ທັງນີ້ກໍເພື່ອຈັດຕັ້ງປະຕິບັດບັນດາຕົວເລກຄາດໝາຍສູ້ຊົນ ແລະ ບັນດາວຽກຈຸດສຸມຂອງຂະແໜງແຮງງານ ແລະ ສະຫວັດດີການສັງຄົມ ທີ່ສະພາແຫ່ງຊາດ ແລະ ລັດຖະບານມອບໝາຍ 177/ສພຊ ແລະ ດຳລັດເລກທີ 702 ວ່າດ້ວຍການກຳນົດໜ້າວຽກ ແລະ ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ ແລະ ແຜນການແກ້ໄຂຜົນການກວດກາ, ກວດສອບ ໃຫ້ມີປະສິດທິຜົນ. ບັນຫາສຳຄັນອັນໜຶ່ງ ກອງປະຊຸມວິຊາການຄັ້ງນີ້ ແມ່ນຈະໄດ້ລົງເລິກຄົ້ນຄວ້າ, ປຶກສາຫາລືບາງຫົວຂໍ້ວິຊາການຈຳນວນໜຶ່ງ ເພື່ອເປັນບ່ອນອີງໃຫ້ແກ່ການສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນໃນປີ 2026 ເຊິ່ງເປັນປີເລີ່ມຕົ້ນຂອງແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ແລະ ແຜນພັດທະນາ 5 ປີຄັ້ງທີ 6 ເປັນຕົ້ນ ການພັດທະນາສີມືແຮງງານໃຫ້ມີຄຸນນະພາບ, ສາມາດຕອບສະໜອງຕາມຄວາມຕ້ອງການຂອງຕະຫຼາດແຮງງານທັງພາຍໃນ ແລະ ຕ່າງປະເທດ, ສົ່ງເສີມການຈັດຫາວຽກເຮັດງານທຳ ແລະ ການຫັນເປັນດິຈິຕອນ, ເພີ່ມທະວີການຄຸ້ມຄອງ ແລະ ປົກປ້ອງສິດຜົນປະໂຫຍດຂອງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານຕາມມາດຕະຖານແຮງງານແຫ່ງຊາດ ແລະ ສາກົນ, ເພີ່ມທະວີປັບປຸງສ້າງຄວາມເຂັ້ມແຂງໃຫ້ແກ່ລະບົບການບໍລິການປົກປ້ອງສັງຄົມ ໃຫ້ໄປສູ່ກຸ່ມເປົ້າໝາຍຕ່າງໆໃຫ້ກວ້າງຂວາງ, ມີຄຸນນະພາບ ແລະ ມີຄວາມທັນສະໄໝນັບມື້ນັບດີຂຶ້ນ. ໂອກາດນີ້ທ່ານຮຽກຮ້ອງໃຫ້ຜູ້ເຂົ້າຮ່ວມກອງປະຊຸມພ້ອມກັນສຸມສະຕິປັນຍາ, ຄົ້ນຄວ້າ, ຄິດງຳ, ປະກອບຄຳຄິດຄຳເຫັນຢ່າງເລິກເຊິ່ງບົນພື້ນຖານຄຳຖາມຈໍ້ຈິ້ມ ແລະ ບັນຫາທີ່ກອງປະຊຸມໄດ້ຕັ້ງຂຶ້ນຢ່າງກົງໄປກົງມາ, ສ້າງສັນ ແລະ ຕິດແທດຕົວຈິງ, ທັງຮັບປະກັນໃຫ້ເນື້ອໃນຂອງກອງປະຊຸມສາມາດນຳໄປຈັດຕັ້ງປະຕິບັດຢ່າງມີປະສິດທິຜົນ. ກອງປະຊຸມຈະດຳເນີນໄປເປັນເວລາ 2 ວັນ.